ສີ່ຮູ້ກ່ອນສະໝັກທຶນ. ຂ້າພະເຈົ້າ ພາຄິນດາ ຄັນທະວິໄລ. ຂ້າພະເຈົ້າສົ່ງເສີມເລື່ອງການສຶກສາ ແລະ ກໍຢາກໃຫ້ຫຼາຍຄົນມີໂອກາດໄດ້ມາຮຽນຕໍ່ຕ່າງປະເທດຕາມທີ່ວ່າໃຈປາດຖະໜາ. ຈະມາເບິ່ງນຳກັນວ່າ ສີ່ຮູ້ກ່ອນການສະໝັກທຶນນີ້ມີຫຍັງແດ່. ໜຶ່ງ, ຮູ້ເງື່ອນໄຂຂອງທຶນ. ຫຼາຍທຶນທີ່ອອກມາເຂົາເຈົ້າຈະມີເງື່ອນໄຂແຕກຕ່າງກັນອອກໄປ. ສະນັ້ນເຮົາຕ້ອງໄດ້ຮູ້ກ່ອນວ່າເງື່ອນໄຂທີ່ວ່າທຶນອອກມາເນາະ ເຂົາເຈົ້າເໝາະສົມສຳລັບເຮົາແລ້ວບໍ່ ຫຼືວ່າເຮົາເໝາະສົມທີ່ວ່າຈະໄປເສັງທຶນໂຕນັ້ນແລ້ວບໍ່. ແລ້ວຢູ່ໃນເງື່ອນໄຂຢູ່ໃນຫັ້ນເນາະ ກໍຈະມີຫຼາຍຢ່າງ, ຍົກຕົວຢ່າງເນາະ ເກນອາຍຸບໍ່ ສາຍວິຊາຮຽນບໍ່ເນາະ ປະສົບການບໍ່ ການສະໜັບສະໜູນຂອງທຶນບໍ່ເນາະ ວ່າເພິ່ນຈະສົ່ງເສີມດ້ານໃດ ຫຼືວ່າເວົ້າເລື່ອງເງິນທຶນທີ່ວ່າເພິ່ນຈະເອົາໃຫ້ເນາະ ເພິ່ນມີງົບປະມານສ່ຳໃດ. ເຊິ່ງວ່າໂຕນີ້ສຳຄັນ ແລະ ຈຳເປັນຫຼາຍສຳລັບຜູ້ທີ່ວ່າຈະໄປເສັງເອົາທຶນ. ສອງ, ຮູ້ນະໂຍບາຍຂອງທຶນ. ຈຳເປັນທີ່ສຸດເນາະ ເຮົາຕ້ອງຮູ້ວ່າທຶນໂຕນັ້ນເພິ່ນມີນະໂຍບາຍຫຍັງແດ່ສຳລັບນັກຮຽນທຶນ ຄືສາມາດຕອບສະໜອງຄວາມຕ້ອງການຂອງເຮົາໄດ້ບໍ່ ຫຼືວ່າເພິ່ນມີການຊ່ວຍໜູນເຮົາແນວໃດແດ່. ຍົກຕົວຢ່າງທຶນຂອງອົດສະຕາລີເນາະ, ໃນທຶນຂອງອົດສະຕາລີເພິ່ນຈະມີຄ່າປີ້ຍົນໄປກັບໃຫ້ເຮົາໜຶ່ງຖ້ຽວ ແລະ ກະຈະມີເປັນຄ່າປີ້ຍົນ reunion ກໍຄືເຮົາສາມາດກັບໄປຢາມບ້ານໄດ້ ພາຍຫຼັງທີ່ວ່າເຮົາໄດ້ອາໄສຢູ່ປະເທດອົດສະຕາລີຮອດ 1 ປີແລ້ວເນາະ, ໂຕນີ້ແມ່ນເພິ່ນຈະຈ່າຍໃຫ້ທຶນ ແລະ ລວມເຖິງຄ່າທີ່ຢູ່, ເຊິ່ງວ່າໂຕນີ້ແຕ່ລະທຶນກໍຈະຕ່າງກັນເນາະ, ເຮົາບໍ່ສາມາດທີ່ວ່າຈະຕີລວດກວດພຽງທຶນນັ້ນໄດ້. ສະນັ້ນເວລາທີ່ວ່າເຮົາຈະໄປສະໝັກ ເຮົາຕ້ອງຮູ້ກ່ອນວ່ານະໂຍບາຍຂອງທຶນນີ້ ເພິ່ນສາມາດສະໜອງອີ່ຫຍັງໃຫ້ເຮົາໄດ້ແດ່ ແລະ ເຮົາສາມາດຮັບນະໂຍບາຍຂອງເພິ່ນໄດ້ບໍ່ເນາະ, ເພາະວ່າໂຕນີ້ຈຳເປັນ, ເພາະວ່າກ່ອນເຮົາຊິໄປສະໝັກ ຖ້າເຮົາບໍ່ຮູ້ໂຕນີ້ ເວລາເຮົາໄປສະໝັກ ເວລາເຮົາໄດ້ທຶນແລ້ວເນາະ ເຮົາອາດຈະບໍ່ພໍໃຈກັບທຶນ ແລະ ເຮົາຈະເຮັດໃຫ້ເຮົາເສຍຄວາມຮູ້ສຶກ ເຊິ່ງວ່າຈະບໍ່ມີກຳລັງໃຈໃນການທີ່ວ່າເຮັດໃຫ້ເຮົາຮຽນເນາະ. ຄືແຕ່ລະທຶນເພິ່ນຈະມີນະໂຍບາຍໃນການທີ່ວ່າຈະຊ່ວຍເຫຼືອນັກຮຽນທຶນນີ້ແຕກຕ່າງກັນອອກໄປ, ຮູ້ວ່າເຮົາຈະຄາດການແນວໃດເວລາທີ່ເຮົາຈະໄປຢູ່ຕ່າງປະເທດເນາະ, ເຮົາຕ້ອງຄຳນຶງຫາໂຕນີ້, ບໍ່ແມ່ນສະເພາະແຕ່ວ່າເຮົາຢາກໄດ້ທຶນຊື່ໆ, ເພາະວ່າຄ່າຄອງຊີບຢູ່ຕ່າງປະເທດຈະຕ່າງຈາກບ້ານເຮົາຫຼາຍ, ສະນັ້ນເຮົາຕ້ອງໄດ້ເຂົ້າໃຈໂຕນີ້ຄືກັນເນາະ ວ່າເຮົາຈະສາມາດຮັບນະໂຍບາຍຂອງທຶນໄດ້ໜ້ອຍຫຼາຍສ່ຳໃດ ກ່ອນທີ່ເຮົາຈະສະໝັກ. ສາມ, ຮູ້ແບບຟອມ. ຄືເຮົາຕ້ອງໄດ້ຮູ້ວ່າຢູ່ໃນແບບຟອມເນາະ ເພິ່ນຕ້ອງການຫຍັງແດ່, ແຕ່ລະທຶນຈະມີແບບຟອມແຕກຕ່າງກັນອອກໄປ, ສະນັ້ນເຮົາຕ້ອງໄດ້ສຶກສາແບບຟອມຂອງທຶນຄືກັນ, ເຮົາຕ້ອງໄດ້ເບິ່ງ ເພາະເຮົາຈະຕ້ອງໄດ້ເບິ່ງໃຫ້ລະອຽດ. ຖ້າຫາກວ່າເຮົາບໍ່ເບິ່ງລະອຽດເນາະ ເຮົາຕື່ມບໍ່ລະອຽດ ແລ້ວຈະເຮັດໃຫ້ເຮົາບໍ່ສາມາດເຂົ້າໄປຢູ່ໃນຊ່ວງ shortlist ເນາະ ກໍຄືລາຍຊື່ໃນກ່ອນເຮົາຈະໄປເສັງ IELTS ຫຼືວ່າຂັ້ນຕໍ່ໄປໄດ້. ນັ້ນກໍໝາຍຄວາມວ່າແບບຟອມຂອງເຮົາບໍ່ຜ່ານໃນຂັ້ນເລີ່ມຕົ້ນເນາະ ເນື່ອງຈາກວ່າເຮົາບໍ່ໄດ້ເບິ່ງລາຍລະອຽດຂອງຟອມ ແລະກະຂອງທຶນ ເຊິ່ງວ່າຈະເຮັດໃຫ້ເຮົາພາດໄປໄດ້. ສີ່, ຮູ້ລະບົບການສະໝັກຂອງທຶນ. ຄືເຮົາຕ້ອງຮູ້ວ່າທຶນທີ່ເຮົາໄປສະໝັກເນາະ ເພິ່ນເປັນລະບົບອອນລາຍ ຫຼືວ່າເພິ່ນເປັນລະບົບອອຟລາຍ. ຄືຢູ່ໃນຫັ້ນ ຄືຫຼາຍສະຖາບັນເນາະ ດຽວນີ້ເພິ່ນເລີ່ມປ່ຽນມາເປັນລະບົບອອນລາຍ ຄືເຮົາສາມາດສະໝັກຜ່ານທາງອິນເຕີເນັດໄດ້ ແລ້ວເຮົາກໍສາມາດຕື່ມຂໍ້ມູນ submit ຫຼືວ່າອາດຈະແມ່ນເຮົາສາມາດ save ຂໍ້ມູນນັ້ນໄດ້ ແລ້ວເຮົາຄ່ອຍໆຕື່ມໄປ ຈົນກວ່າຈະຮອດມື້ deadline ເນາະ. ແຕ່ວ່າໃນບາງທຶນເນາະ ເຮົາອາດຈະບໍ່ສາມາດເຮັດແນວນັ້ນໄດ້ ກໍຄືເຮົາຈະຕ້ອງໄດ້ສະໝັກແບບອອຟລາຍ ໂດຍທີ່ວ່າ submit ເນາະ ຫຼືວ່າກຽມຂໍ້ມູນທັງໝົດທີ່ເຮົາມີ ຕ້ອງແມ່ນໄດ້ສົ່ງໄປໃຫ້ເພິ່ນເນາະ. ໂຕນີ້ແມ່ນເຮົາຈຳເປັນທີ່ສຸດທີ່ເຮົາຈະຕ້ອງໄດ້ຮູ້ວ່າລະບົບການເສັງທຶນ ຫຼືວ່າລະບົບການສະໝັກທຶນຂອງເພິ່ນນີ້ເປັນແນວໃດ ເພື່ອປ້ອງກັນການທີ່ເຮົາຈະເຮັດຜິດພາດໃນສິ່ງເລັກໆນ້ອຍໆເນາະ. ເພາະວ່າຖ້າສົມມຸດວ່າເຮົາສາມາດຜ່ານແບບຟອມໃນຮອບ screen ເນາະ ຄືຮອບທຳອິດກໍຄືແບບຟອມຜ່ານ, ສະນັ້ນເຮົາສາມາດມີໂອກາດທີ່ຈະເຂົ້າໄປໃນຮອບຕໍ່ໄປໄດ້. ເຈົ້າ, ຂ້າພະເຈົ້າຫວັງວ່າສີ່ຮູ້ກ່ອນການສະໝັກທຶນ ຈະຊ່ວຍໃຫ້ທ່ານຫຍັບເຂົ້າໃກ້ເປົ້າໝາຍຂອງທ່ານຫຼາຍຂຶ້ນ ແລະ ສາມາດເສັງທຶນໄດ້ໃນປີນີ້ເນາະ. ແລະ ຖ້າຫາກວ່າທ່ານໃດເນາະ ສົນໃຈວິດີໂອດີໆແນວນີ້ກ່ຽວກັບການເສັງທຶນເນາະ ຫຼືວ່າຂະບວນການເສັງທຶນເນາະ ກໍຂໍໃຫ້ທ່ານກົດ subscribe ເນາະ ຢູ່ YouTube ຫຼືວ່າທ່ານສາມາດເຂົ້າໄປເບິ່ງນຳລິງ ຫຼືວ່າເພຈຂອງຂ້າພະເຈົ້າໄດ້ເນາະ ກໍຄື ພະຄິນດາ ຂັນທະວິໄລ ເຊິ່ງວ່າພິມຕາມທາງລຸ່ມນີ້ໄດ້ເນາະ. ເຈົ້າ, ແລ້ວພົບ ພົບກັນໃໝ່. ສະບາຍດີ.